ຕະຫຼອດ 70 ປີ ພາຍໃຕ້ການຊີ້ນຳນຳພາຂອງພັກ ໄດ້ເຮັດໃຫ້ລະບົບການເມືອງປະຊາທິປະໄຕມີຄວາມໝັ້ນຄົງ ແລະ ໜັກແໜ້ນ, ສ້າງເງື່ອນໄຂໃຫ້ແກ່ປະເທດຊາດໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າກໍໄດ້ຮັບການປັບປຸງທີ່ນັບມື້ນັບດີຂຶ້ນ. ເພື່ອສັນລະເສີນຜົນສຳເລັດຄືດັ່ງກ່າວນີ້, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ພວກເຮົາຈະພາທ່ານຜູ້ຊົມໄປຫວນຄືນເຖິງມູນເຊື້ອອັນສະຫງ່າງາມຂອງພັກປະຊາຊົນປະຕິວັດລາວ. ໄລຍະທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ລັດທິທຶນນິຍົມໄດ້ຂະຫຍາຍຕົວສູ່ລະດັບສູງ, ກາຍເປັນລັດທິຈັກກະພັດ ແລະ ໄດ້ດຳເນີນການຮຸກຮານເອົາບັນດາປະເທດທີ່ອ່ອນນ້ອຍ, ເຮັດໃຫ້ປະເທດເຫຼົ່ານັ້ນຕົກເປັນຫົວເມືອງຂຶ້ນ ແລະ ເຄິ່ງເມືອງຂຶ້ນຂອງພວກເຂົາ. ຕໍ່ກັບສະຖານະການທີ່ດຸເດືອດຂ້ຽວຂາດ, ດາບຢູ່ເໜືອຄໍຢູ່ໃຕ້, ຈຶ່ງເກີດມີຂະບວນການຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດ, ອະທິປະໄຕຂອງປະຊາຊາດຕ່າງໆໃນໂລກ ເພື່ອປົດປ່ອຍຊາດ, ປົດປ່ອຍຊາວຜູ້ອອກແຮງງານໃຫ້ຫຼຸດພົ້ນຈາກການກົດຂີ່ຂົ່ມເຫງຂອງປະຊາຊົນຊັ້ນສັກດິນານາຍທຶນຈັກກະພັດ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ຢູ່ລາວກໍໄດ້ເຄື່ອນໄຫວນຳພາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າຕ້ານພວກລ່າເມືອງ, ເຮັດໃຫ້ຂະບວນການຕໍ່ສູ້ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງໃນຂອບເຂດທົ່ວປະເທດ, ເຮັດໃຫ້ການຕໍ່ສູ້ຂອງກຳມະກອນ, ນັກຮຽນຮູ້ປັນຍາຊົນ, ຜູ້ຮັກຊາດໃນຫຼາຍໆຕົວເມືອງ ໄດ້ເຄື່ອນໄຫວຕໍ່ສູ້ຢ່າງເປັນຂະບວນ ເພື່ອດຳເນີນການຕໍ່ສູ້ກ້າວສູ່ໄລຍະໃໝ່ແຫ່ງປະຫວັດສາດຂອງຊາດ, ທັງເປັນການຊີ້ທິດບອກທາງໃຫ້ປະຊາຊົນກ້າວຂຶ້ນຢ່າງໜັກແໜ້ນ. ວັນທີ 22 ມີນາ ປີ 1955 ຢູ່ເຂດທີ່ໝັ້ນແຂວງຫົວພັນ, ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນເພື່ອສືບທອດພາລະກິດອັນມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ຮັບເອົາພາລະກຳປະຫວັດສາດອັນແສນຫຍຸ້ງຍາກລຳບາກ ແຕ່ສະຫງ່າລາສີທີ່ສຸດແຫ່ງການນຳພາຂະບວນການຕໍ່ສູ້ຂອງປະຊາຊົນເຮົາ. ນີ້ເປັນເຫດການອັນຍິ່ງໃຫຍ່ ແລະ ສຳຄັນທີ່ສຸດໃນປະຫວັດສາດຂອງຊາດ, ເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດທີ່ຕິດພັນສະໜິດແໜ້ນກັບການເກີດຂຶ້ນ ແລະ ເຕີບໃຫຍ່ເຂັ້ມແຂງຂອງພັກ, ເຮັດໃຫ້ການຕໍ່ສູ້ຂອງປວງຊົນລາວເຮົາຍິ່ງເຕີບໃຫຍ່ຂະຫຍາຍຕົວ, ຍາດໄດ້ໄຊຊະນະໜັກແໜ້ນຂຶ້ນ, ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ທີ່ໃຫຍ່ຫຼວງກວ່າເກົ່າ. ພາຍໃຕ້ການນຳພາຂອງພັກ, ປະຊາຊົນລາວບັນດາເຜົ່າໄດ້ສາມັກຄີກັນເປັນຈິດໜຶ່ງໃຈດຽວ, ດຳເນີນການຕໍ່ສູ້ອັນລະອິດລະອ້ຽວ, ຍືດເຍື້ອຍາວນານ, ພາຍໃຕ້ຄັນທຸງການປະຕິວັດຊາດປະຊາທິປະໄຕ, ຜາບແພ້ຜູ້ຮຸກຮານ ແລະ ລູກແລ້ງຕີນມື, ປະຕິບັດຄວາມຖືກຕ້ອງປອງດອງຊາດ, ກໍ່ສ້າງປະເທດລາວສັນຕິພາບເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັນທະນາຖາວອນ. ພັກເຮົາໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ໝູນໃຊ້ທິດສະດີປະຕິວັດເຂົ້າໃນການວາງແຜນແນວທາງສົງຄາມປະຊາຊົນຢູ່ປະເທດເຮົາຢ່າງຖືກຕ້ອງສອດຄ່ອງ, ສົມທົບຢ່າງກົມກຽວ ການຕໍ່ສູ້ດ້ວຍກຳລັງອາວຸດກັບການຕໍ່ສູ້ທາງດ້ານການເມືອງ ແລະ ການຕ່າງປະເທດ, ສົມທົບການຕໍ່ສູ້ປິດລັບກັບການຕໍ່ສູ້ເປີດເຜີຍຖືກກົດໝາຍ, ທັງຕີ ທັງໝູນໜີບ ທັງເຈລະຈາ, ມີການຫັນທິດສະດີຕໍ່ສູ້ຢ່າງມີໄຫວພິບທັນການເຖິງສາມຄັ້ງ ແລະ ເຂົ້າຮ່ວມປະສົມກັບຝ່າຍກົງກັນຂ້າມເຖິງສາມເທື່ອ, ສົມທົບຢ່າງແໜ້ນແຟ້ນກັບກຳລັງແຮງສັງລວມຂອງຊາດ, ກັບການຮ່ວມສຳພັນສູ້ຮົບລາວ, ຫວຽດນາມ, ກຳປູເຈຍ, ຍາດແຍ່ງເອົາການສະໜັບສະໜູນ ແລະ ຊ່ວຍເຫຼືອຈາກສາກົນຢ່າງກວ້າງຂວາງ. ພັກເຮົາໄດ້ຮູ້ສ້າງໂອກາດ ແລະ ໝູນໃຊ້ກາລະໂອກາດໄດ້ຢ່າງເຕັມສ່ວນ ເພື່ອປັບປຸງ ແລະ ຂະຫຍາຍກຳລັງຕົວຈິງຂອງການປະຕິວັດ, ຕີສັດຕູໃຫ້ຖອຍໄປເທື່ອລະກ້າວ, ຍາດເອົາໄຊຊະນະຢ່າງຕໍ່ເນື່ອງເປັນແຕ່ລະພາກສ່ວນ, ກ້າວຂຶ້ນຍາດໄຊຊະນະຢ່າງສົມບູນດ້ວຍສາມບາດຄ້ອນຍຸດທະສາດ ແລະ ການລຸກຮືຂຶ້ນໃນເດືອນພຶດສະພາປີ 1975 ແລະ ສືບຕໍ່ຍາດໄດ້ໄຊຊະນະແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ຈັບປາໄດ້, ກ້າວໄປເຖິງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975, ລົບລ້າງແອກປົກຄອງຂອງພວກລ່າເມືອງຂຶ້ນ ແລະ ສັກດິນາ, ໄຂສັງກາດໃໝ່ອັນສະຫວ່າງໄສໄຫວແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ວັນທະນາຖາວອນຂອງຊາດເຮົາ.